ໂອ້ຍ ມັນກໍໝົດແລ້ວ ໄມ້ກໍຊິ ສົດໆ ຮ້ອນໆ. ໝົດແລ້ວ. ເຮົາບໍ່ຢູ່ດອກແມ່ ຈັກລົດຜູ້ໃດ ບໍ່ທັນ. ບຶ້ມໆໆໆ ແລ້ວ ອຸ້ຍເອີຍ. ມັນມາ ແລ່ນມາດີໆ ແລ້ວໄໝ້ມາດ້ວຍ. ເຫັນກໍໄປຖ່າຍໄລຟ໌ສົດ ລົດເກົ່ານີ້ ໄປເບິ່ງລົດເກົ່າແລ້ວແລ່ນມາ. ຈອດຕາກແດດບໍ່ຈັກ ຫຼືວ່າຈັ່ງໃດ ຍັງໄປບໍ່ໄດ້. ອຸ້ຍເອີຍ ຢູ່ກ່ອນ. ພຸ້ນ ເຫັນແຕ່ຢູ່ຂ່າວຢູ່ໄທເນາະ ໄມ່ເຫັນຢູ່ລາວແທ້ໆ. ມັນເອົາບໍ່ຢູ່ແລ້ວເນາະ ມັນເບິດໄປແລ້ວເດ້. ບໍ່ທັນແລ້ວ ບໍ່ທັນແລ້ວ ມັນປ່ອຍມັນເລີຍ ພຸ້ນ. ຕະກີ້ວ່າຊິຂີ່ຜ່ານເລີຍເນາະ ຢ້ານມັນສ່ຽງເລີຍເນາະ. ເຈົ້າຂອງລົດຢູ່ໃສລະບັດນີ້? ເຈົ້າຂອງລົດກໍຫົດບໍ່ທັນແລ້ວ ເພິ່ນຈຶ່ງແລ່ນເຂົ້າໄປໃນພຸ້ນນະ ມັນເອົາບໍ່ທັນແລ້ວ. ຈອດຕາກແດດຕິ. ກຳລັງຢ້ານຕາກແດດນີ້ຈັກ. ບໍ່ຮູ້ເດ້ ເຮົາກໍຂີ່ລົດມາດີໆ ແລ້ວກໍມາເຫັນນະ ເຂົາກໍມອດ ມັນເອົາບໍ່ຢູ່ ນ້ຳຫົດນ້ຳຫຍັງເດ້ ກໍມັນຮ້ອນແດ່ເນາະ ອາກາດມັນຮ້ອນແດ່ນະ ອັນຕະລາຍເດ້ພຸ້ນ. ເຈົ້າຂອງອອກແລ້ວຕິ? ຜູ້ໃດ ເຂົ້າໄປ ຜູ້ໃດກໍຈອດຄືກັນ. ບໍ່ ເຈົ້າຂອງອອກແລ້ວຕິ? ອອກແລ້ວ. ບໍ່ ລົດອັນນ້ອຍ ບ້ອມນ້ອຍນະ. ເປັນຕາຢ້ານເນາະ. ອ້າວ ໄປ ລົດລະມາຈອດບໍ່ ຫຼືວ່າຈັ່ງໃດ? ອ້າວ ໄປ ໄປ ພຸ້ນ. ນີ້ໃຜເຈົ້າຂອງ? ເຈົ້າຂອງຢູ່ໃສ? ໂອ້ ມັນໄໝ້ ມັນໄໝ້ແລ້ວບໍ່? ມັນໄໝ້ຕົວເກີນມັນ ເອົານ້ຳນຳບໍ່ທັນເດ້ ເອີ ຊິດູດສາຍຢາງ ເຂົາຫ້າມສາຍຢາງເຕີກ ນີ້ແລ່ນວ່າສາຍຢາງມາໃຫ້ມັນເຕີກລົດແຫຼະ. ຢູ່ໃສອັນນີ້ ບ້ານໃດອັນນີ້? ບ້ານຕຶງ ເຊບັ້ງໄຟ. ຮະ? ບ້ານຕຶງບໍ່? ຢູ່ນັ້ນບ້ານຕຶງເດີ ເຊບັ້ງໄຟພີ້ນະ. ລົດເກັງ ອັນລົດເກັງອີໝ່ອມນ້ອຍ ບໍ່ແມ່ນລົດອັນນັ້ນດອກ ລົດເກັງລຸ້ນເກົ່າຫັ້ນນະ ລົດກະປ໋ອງເນາະ ກະປ໋ອງຕົວນ້ອຍ ລຸ້ນເກົ່າ. ມັນຊິລະບົບສາຍຟືນສາຍໄຟ ບໍ່ ກັບຢ້ານຄັບ ແບບລົດມັນຕາກແດດແດ່ ມັນຮ້ອນຫຍັງຫັ້ນນະ ໝໍ້ນ້ຳແຫ້ງນະ. ເອີ ເລື່ອງລົດແລ່ນຍາງນີ້ມັນຮ້ອນຢູ່ແລ້ວ. ຕ້ອງໄດ້ເຊັກຕະຫຼອດເນາະ. ບໍ່ຮູ້ ຢ້ານມາທາງສະຫວັນ ຄົນທ່ຽວທາງ ຄົນທ່ຽວທາງ. ລົດມາແຕ່ໃສ ທ່ຽວທາງ ເລີກການມາເຫັນແລ້ວກໍແວ່ເລີຍ. ມັນລຸກ ມັນລຸກທາງກ້ອງໄດ໋ ມັນລຸກຢູ່ນີ້ຫວາ ແລ້ວລາວຊິ